ເດົາເບິ່ງດູ ເດົາເບິ່ງດູພີ່ນ້ອງ ມື້ນີ້ແມ່ນາງໃຫຍ່ໄປປະໂລຢູ່ໝ່ອງໃດ ໄປໝ່ອງໃດແຈໃດນີ້ ມື້ນີ້ພີ່ນ້ອງ ບໍ່ໄດ້ຢູ່ເຮືອນເດີ ຊ່ວງນີ້ເດີພີ່ນ້ອງເດີ ຫາເລາະເບິ່ງວຽກ ແລ້ວກໍຫາເລາະເບິ່ງສະມາຊິກໃໝ່ຂອງເຮົາເນາະ ມາກັບພໍ່ປັນແຕ່ວານນີ້ ຍັງບໍ່ທັນໄດ້ແນວຕົວເອງມັກ ພໍ່ປັນຍັງລອງເລາະເບິ່ງ ມື້ນີ້ມາໂປຣຢູ່ທີ່ນະຄອນປາກເຊ ມາແຕ່ວານນີ້ພີ່ນ້ອງ ມື້ນີ້ກໍຍັງພາກັນ ມື້ວານນີ້ກໍເລາະຈົນຄ່ຳ ມື້ນີ້ກໍເລາະອີກ ຈັກຊິໄດ້ຈັກບໍ່ເນາະ ຕິດຕາມໄປຢູ່ໃນຄລິບນີ້ແຫຼະພີ່ນ້ອງ ໄປເບິ່ງໄປສ່ອງເບິ່ງພໍ່ປັນ ລົງທາງລຸ່ມ ໄປທາງໃດລະ ມາປະໂຫຼປະເຫຼຢູ່ທີ່ນະຄອນປາກເຊ. ຢູ່ທາງໃນພຸ້ນ ແມ່ນາງໃຫຍ່ບໍ່ໄດ້ລົງ. ຖ້າອອກມາທາງຕະຫຼາດຫຼັກ 8 ໃຕ້ພີ່ນ້ອງ. ຄອຍພໍ່ປັນລົງໄປເລາະ ແມ່ນາງໃຫຍ່ກໍລົງບ້ານນີ້ ເມື່ອຍແລ້ວ ໜາວເດ້ ເຂົ້າໃນເມືອງແຕ່ງໂຕໜ້ອຍໜຶ່ງພີ່ນ້ອງ ຕອນຢູ່ໃນກາງປ່ານະ ຫົວຫຍໍ້ຫົວຫຍອງຢູ່ ເພາະວ່າເນາະ ມີ FC ພີ່ນ້ອງຖາມມາວ່າ 2-3 ວັນນີ້ມັນເກີດແຜ່ນດິນໄຫວເນາະ ພີ່ນ້ອງເນາະ ວັນທີ 28 29 ແຖວນີ້ນະ ຖາມວ່າປະເທດລາວເຮົາກະມີແຜ່ນດິນໄຫວບໍ່ເນາະ ຕາມທີ່ແມ່ນາງໃຫຍ່ເບິ່ງຂ່າວກະມີຢູ່ພີ່ນ້ອງ ແຕ່ບໍ່ຮຸນແຮງເດີພີ່ນ້ອງເດີ ມັນບໍ່ຮຸນແຮງຄືປະເທດເພື່ອນບ້ານເນາະ ກະຄືກັນກັບຢູ່ໄອເຕັກ ຢູ່ວຽງຈັນນີ້ກະເຫັນຂ່າວເພິ່ນອອກມາກະມັນບໍ່ຮຸນແຮງເດີພີ່ນ້ອງເດີ ແຕ່ວ່າມີຢູ່ ແຕ່ບໍ່ຮຸນແຮງເນາະ ຕາມທີ່ເບິ່ງຂ່າວ ຫຼືວ່າບ່ອນອື່ນຮຸນແຮງບໍ່ ກະບໍ່ຮູ້ເນາະພີ່ນ້ອງເນາະ ເທົ່າເຫັນຢູ່ໄອເຕັກຫັ້ນເນາະ ເພາະວ່າມີພີ່ນ້ອງຂຶ້ນໄປຊື້ເຄື່ອງມື້ທີ່ເກີດອັນແຜ່ນດິນໄຫວເນາະ ກະຮູ້ສຶກວ່າມັນອຽງໜ້ອຍໜຶ່ງຢູ່ໃນຫ້າງຫັ້ນນະພີ່ນ້ອງ ກະເລີຍວ່າເຈົ້າໜ້າທີ່ຮັກສາຄວາມປອດໄພບອກໃຫ້ພາກັນລົງເນາະ ຄັນວ່າອັນນັ້ນກະ ຄັນໃຜຕິດຕາມໃນຄລິບແມ່ນາງໃຫຍ່ ຄືຕອນໜຶ່ງແມ່ນາງໃຫຍ່ໄປວຽງຈັນ ແມ່ນາງໃຫຍ່ເຄີຍຖ່າຍຄລິບເດີ ໃນຕຶກນັ້ນນະ ມັນຢູ່ສວນໂຕນີ້ນີ້ ແມ່ນາງໃຫຍ່ກໍເຄີຍຖ່າຍຄລິບໃນຕຶກນັ້ນເດີພີ່ນ້ອງເດີ ມັນກະຖາມພີ່ນ້ອງວ່າມັນແຮງບໍ່ ກໍຮູ້ສຶກເທົ່າວ່າມັນເຮັດເງືອງງາງເງືອງງາງໜ້ອຍໜຶ່ງພີ່ນ້ອງ ເຮັດຍຸດໄປບຶດໜຶ່ງເນາະ ມັນບໍ່ຮຸນແຮງຄືກັນກັບອັນເຮົາເບິ່ງຂ່າວຂອງອັນພີ່ນ້ອງເພື່ອນບ້ານເນາະ ຄືວ່າເກີດ ອັນນີ້ກະສະແດງຄວາມເສຍໃຈນຳຄອບຄົວທີ່ຖືກຢູ່ໃນເຄາະຮ້າຍໃນເຫດການເທື່ອນີ້ເດີພີ່ນ້ອງເດີ. ມັນບໍ່ຮູ້ຫຍັງຫຼາຍພີ່ນ້ອງ ໂຈ້ເທົ່ານີ້ເດີ ໂຈ້ເທົ່ານີ້ກ່ຽວກັບແຜ່ນດິນໄຫວພີ່ນ້ອງ ເພາະວ່າເຮົາບໍ່ຮູ້ຫຼາຍເນາະ ພຽງແຕ່ເບິ່ງຂ່າວດາວໆໄປຊື່ໆເດ້. ມາແລ້ວ ເຂົ້າໄປຫຶງຈ້ອຍໜຶ່ງ ເຂົ້າໄປມິດອິມຊິມຢູ່. ໂອ້ ລົດອັນນັ້ນຖືກໄດ້ລົດ 14 ແມັດກ້ອນໜຶ່ງ ສາມລໍ້ ສາມລໍ້ ທາງຫຼັງພຸ້ນຫວາ ຍິ້ມເປີຍໆອອກມາແລ້ວ ຍິ້ມເປີຍໆ. ບໍ່ ອອກໃໝ່. ຄັນນ້ອຍ 420. ໂອ້ຍ ເອົາຄັນໃຫຍ່ເນາະ. ຄັນ 6 ແມັດກ້ອນນີ້ 480. ຄັນນັ້ນກໍ 300. ຄັນໃຫຍ່ ໃຫຍ່ 10 ປາຍແມັດກ້ອນ 300 ປາຍ 380 ຊື່ໆ ແຕ່ບໍ່ມີແອ. ເປັນເງິນກີບເທົ່ານີ້. ລົດໃໝ່ໆເລີຍ. ນີ້ ວ່າແນວໃດຊະ? ໂອ້ ໄປຟັງນະ ໄປຟັງນະ. ກະໄປຟັງຊິ ຈະໄດ້ຊິເອົາເອີຍ. ພໍແລ້ວ. ເອົາມາ ຄືມັກຫຼາຍຄັນແທ້. 14 ໂອ້ ຄັນເອົາສອງຄັນໂລດໄດ໋. ໂອ້ 14 ແມັດກ້ອນກັບ 6 ແມັດກ້ອນເນາະ ຊະເນາະ. 6 ແມັດກ້ອນນີ້ພໍດີໃຊ້ບໍ່ ຫຼືວ່າເອົາໃຫຍ່ ດິນໃຫຍ່ເລີຍ. ດິນໃຫຍ່ກໍດີ ຊື້ນ້ອຍມັນກໍໃຫຍ່ ແບບລົດເຮົາຊິຊື້ຫຼາຍກໍໄດ້ ລາຄາມັນກໍບໍ່ພັງອີກ. ສອງຄັນກໍໄດ້ຫົກ ສອງຄັນກໍອັນນັ້ນ 760 ລ້ານ. ກໍຊິມີສ່ວນຫຼຸດອັນນີ້ ຊື້ສອງຄັນ. ແຕ່ 14 ແມັດກ້ອນແລ້ວບັດ. ເອົາໄປສອງ 14 ກໍເຮົາ ມັນເປັນລົດຫົກລໍ້ ມັນຫາງ່າຍ. ເຮົາສອງຄັນເຂົາຊິບໍ່ຫຼຸດບໍ່ ຄັນວ່າຊັ້ນກໍ ມັນມີໂປຣໂມຊັນເດ້ ມັນມີໂປຣໂມຊັນ. ນີ້ໂປອີກບໍ່? ໂອ້ຍ ໃຫຍ່ໂລດນະຕາ. ຕົວໃຫຍ່ມາເລີຍບໍ່? ໃຫຍ່ສອງຄັນເລີຍບໍ່? ດິນສອງໂລດໄດ໋. ເວົ້າແລ້ວເອົາສອງພາບດຽວເລີຍ. ຄັກເດ້ ອັນນີ້ເຂົາໃຊ້ຢູ່ເດ້ ໂຟຕັນ. ໂຟຕັນ ໂຟຕັນ ໂຟແລນ ໂຟແລນ. ໂອ້ ເຫັນແລ້ວ ເຫັນແລ້ວ ໂຟຕັນເລີຍ. ເຫັນແລ້ວ ເຫັນແລ້ວ. ໂຟຕັນມັນກໍ ເຂົາຟັງ ມັນລົດໃໝ່ໆເລີຍ ເນາະ. ບໍ່ ຈັກມັນນີ້ ເຮີ້ຍ. ຄັນດິນຄັນດຽວແລ້ວມັນບໍ່ໄຫວ ມັນບໍ່ທັນລົດແມັກໂຄຫັ້ນ. ຄັນດິນລະສອງຄັນເລີຍ ສາມທັງລົດນ້ອຍຕົວເຮົານັ້ນຫັ້ນ ລົດເຮົາຫັ້ນ ແມ່ນບໍ່? ມັນຈັ່ງທັນການ. ຂ້ອຍວ່າຈະດິນຄັນນ້ອຍຄັນໜຶ່ງຫົກລໍ້ອັນນັ້ນ. ອັນນັ້ນໂຕ 6 ແມັດກ້ອນຫັ້ນນັ້ນ. ເຮົາເອົາເຂົ້າຊອຍນ້ອຍໄດ້ເດ້ ແກ່ຊາຍແດ່ ເອີ ແກ່ຊາຍແດ່ເດ້ ພໍ່ຊ່ອຍ. ງາມມາເລີຍໂຫເນາະ. ງາມ ງາມໂຫ. ຫຼືມາແກ່ຊິມອກຊິມັງເພິ່ນແດ່ ຫຼືວ່າເຮົາມາແຕ່ງເອົາລົດເຮົານັ້ນບໍ່ເນາະ? ເຮົາມາແຕ່ງເອົາລົດນ້ອຍເຮົາບໍ່ ມາເຮັດເປັນອັນ ແກ່ຊິມອກຊິມັງ ແກ່ນັ້ນແກ່ນີ້ເນາະ. ອັນນັ້ນແລ້ວມັນຂາຍໄດ້ ອັນນີ້ ເອີ ແຕ່ງຂາຍ ອັນນີ້ມັນແກ່ ອັນນີ້ຂາຍໄດ້ຄືກັນ ແຕ່ວ່າ ມີໄດ້ ຂ້ອຍເບິ່ງ ຕົວໃຫຍ່ເນາະ ຕົວໃຫຍ່ຂາຍໄດ້ ຕົວໃຫຍ່. ແຕ່ໂຕຫົກລໍ້ ໂຕ 6 ແມັດກ້ອນນັ້ນຂາຍບໍ່ໄດ້. ເອົາເມືອໄປແລ້ວເຮົາຕ້ອງໄດ້ເອົາຝາຕົວເທິງຫັ້ນອອກ. ເອີ ຄັນມີເອົາຕົວນັ້ນອອກແລ້ວມັນໄດ້ຫຼາຍ ຊື້ຫຼາຍເກີນໄດ໋. ແລ້ວໝູ່ຕິເຮົາ ໝູ່ຕິ ເອີ ເອົາໃສ່ແຄ່ນັ້ນເຕັມແລ້ວ. ເຮົາແກ່ໄປ ເບິ່ງ ພໍ່ໃຫຍ່ປັນລາວ. ເອົາແລ້ວ ເຫັນແລ້ວ ເຫັນແລ້ວ ເຫັນຈຸດແລ້ວຊະ ເຫັນຈຸດແລ້ວ ມັນລາຄາມັນເໝາະ ມັນຟັງ ພໍຟັງເນາະ ພໍຟັງເນາະ ພໍຟັງ 300 ແລ້ວ ບໍ່ມີແອເດ້ ມີແຕ່ພັດລົມ ເປັນພັດລົມ ບໍ່ມີແອ. ບໍ່ມີກໍຢ່າມັນແຫຼະ. ມັນ ໄດ້ເບີ ເອົາເບີ ເອົາໄວ້ນະ ຂະໜາດເລີຍນະ. ຫຼືວ່າມັນບໍ່ ເຮົາເມືອເລີຍເນາະ. ເອີ ແລ້ວແຕ່ວ່າເມືອແລ້ວກໍ ເມືອເລີຍ. ອັນນັ້ນຈະໄດ້ຢູ່ ອັນນັ້ນຢູ່ພຸ້ນບໍ່? ເປັນຫຍັງ? ເພາະວ່າລົດເຮົາດຳຄັນແລ້ວມັນບໍ່ທັນ ບໍ່ທັນລົດແມັກໂຄຫັ້ນ ບໍ່ທັນລົດແມັກໂຄແລ້ວເຮົາເສຍເວລາ. ຈອດລ້າໆ ຈອດລ້າ ຈອດລ້າແລ້ວເຮົາ ມັນກິນເວລາຫຼາຍ ທ່ຽວປິດທ່ຽວເປີດຢູ່ຫັ້ນນະ. ອັນນີ້ຄັນນີ້ມັນໝູນເດໄປແມ່ນລະ ເຮັດວຽກຕະຫຼອດເລີຍ. ມື້ນີ້ແມ່ຂໍໄປອັນປານຄັນໜອງສະໄດ້ນີ້ມື້ນີ້. ເອີ ກ່ອນຢູ່ລາ 15 ລ້ານ ຄັນມັນໄວກໍມື້ ຄັນແລ້ວຊະຢູ່ ມື້ໜຶ່ງສອງມື້ແລ້ວ ສອງມື້ແລ້ວໄຄຢູ່ ສອງມື້ແລ້ວກໍເຮົາເສຍເງິນນຳນ້ຳມັນກໍມື້ລະສາມຕຸກ ມື້ລະລ້ານຫ້າ ສອງມື້ກໍ 3 ລ້ານ 3 ລ້ານເຮົາກໍໄດ້ 10